ທຸກທ່ານ, ນຳວິດີໂອການທ່ອງທ່ຽວຢູ່ສວນບະຕູໄຊ ນະຄອນຫຼວງວຽງຈັນ ມາໃຫ້ທ່ານໄດ້ຮັບຊົມຕາມເຄີຍ. ຕອນທີ 4 ຖ່າຍໃນມື້ວັນຈັນ ວັນທີ 17 ສິງຫາ 2026 ໄປເບິ່ງບັນຍາກາດນຳກັນພີ່ນ້ອງ. ນະ ວິດີໂອນີ້ກະຖ່າຍເວລາ 16 ໂມງປາຍໜ້ອຍໜຶ່ງ ວັນຈັນ 17 ສິງຫາ 2026 ມີກຸ່ມນັກທ່ອງທ່ຽວຈີນມາຫຼາຍຄືກັນຢູ່ ຕອນ 4 ໂມງປາຍມານີ້ ແລ້ວກະນັກທ່ອງທ່ຽວລາວກະມາເປັນກຸ່ມຄືກັນເນາະ ເປັນກຸ່ມ ແລ້ວກະນັກທ່ອງທ່ຽວຈີນ ຍ່າງຫຼາຍໆຢູ່ນີ້ ຖ່າຍຮູບເປັນກຸ່ມຢູ່ນີ້ນະ ແມ່ນເບິດລະນີ້ ນັກທ່ອງທ່ຽວຈີນ ແລ້ວກະມີນັກທ່ອງທ່ຽວລາວຍ່າງໄປຍ່າງມາຢູ່ນີ້ ແມ່ນຄືກັນ ຖ່າຍຮູບກະມີ ນັກທ່ອງທ່ຽວລາວກະຖ່າຍຮູບຄືກັນ ຖ່າຍຮູບ ໂທລະສັບຖ່າຍຮູບກຸ່ມຕົວເອງ ຖ່າຍເອົາຕົວເອງ ຖ່າຍຮູບ ສ່ວນຫຼາຍກະມີແຕ່ຖ່າຍຮູບນີ້ແຫຼະ ປະຕູໄຊເນາະ ແມ່ນຄົນຈີນອັນນີ້ ຊາວຈີນກະເປັນກຸ່ມໜຶ່ງເນາະ ເຂົາເຈົ້າມາແຍກຍ້າຍກັນ ຍ່າງໄປຖ່າຍຮູບ ຖ່າຍຢູ່ແຄມທາງເລີຍ ແບບຕາເວັນອອກຂອງປະຕູໄຊ. ຖ່າຍຮ່ວມກັນແດ່ ຖ່າຍຜູ້ດຽວແດ່ ມ່ວນ ມີຄວາມສຸກແຫຼະ ໄດ້ທ່ຽວ ຖ່າຍຮູບ ຖ່າຍວິດີໂອໄວ້ເບິ່ງເດ້. ນັກທ່ອງທ່ຽວກະມີປະເທດອື່ນແດ່ກະມີຢູ່ ຫາກບໍ່ຫຼາຍເນາະ ຕົວຢ່າງພວກນັກທ່ອງທ່ຽວຜິວຂາວ ຜົມເຫຼືອງກະມີຈຳນວນໜ້ອຍໜຶ່ງ ມື້ນີ້ກະໄດ້ ຕອນ 4 ໂມງປາຍແລ້ວກະຍັງມີໜ້ອຍໜຶ່ງເນາະ. ຍີ່ປຸ່ນ ເກົາຫຼີຍັງບໍ່ເຫັນເດີ້ມື້ນີ້ ກະຊິມີຢູ່ ແຕ່ວ່າບໍ່ທັນເຫັນເຂົາເຈົ້າມາ ເທື່ອຊິຄ່ຳກະຊິມີມາອີກກໍຈັກ. ເຫັນຕະຫຼອດແມ່ນນັກທ່ອງທ່ຽວຈີນ ໄປເວລາໃດກະເຫັນເວລານັ້ນ ນັກທ່ອງທ່ຽວຈີນກັບນັກທ່ອງທ່ຽວລາວປະຈຳຢູ່ສວນປະຕູໄຊຕະຫຼອດແຫຼະ. ຄົນຈີນນະ ມີທັງນັກທ່ອງທ່ຽວມາແຕ່ປະເທດຈີນມາທ່ຽວ ແລະ ມີທັງຄົນຈີນທີ່ເຮັດວຽກຢູ່ປະເທດລາວ ຜູ້ທີ່ດຳເນີນທຸລະກິດຢູ່ປະເທດລາວ ເຂົາເຈົ້າກໍມາພັກຜ່ອນ ມານັ່ງຫຼິ້ນ ມາຖ່າຍຮູບຄືກັນວ່າຊັ້ນຊະ. ບາງເທື່ອມີໝູ່ມາຢາມ ມາແຕ່ຈີນມາຢາມ ເຂົາເຈົ້າກໍພາມາທ່ຽວ ມາຖ່າຍຮູບຢູ່ປະຕູໄຊນີ້ແຫຼະ. ຄ່ຳໆ ເຂົາເຈົ້າກໍມານັ່ງຫຼິ້ນ ຍ່າງຫຼິ້ນ ແລ້ວກໍໄປຫາກິນເຂົ້າຢູ່ຕາມຮ້ານອາຫານຕ່າງໆຫັ້ນແຫຼະເນາະ. ຊີວິດຂອງຊາວຈີນ ດຳລົງຊີວິດຢູ່ນະຄອນຫຼວງວຽງຈັນ ມີຫຼາຍເຕີບຢູ່. ສ່ວນຫຼາຍກໍຊາວຄ້າຂາຍ ເຮັດທຸລະກິດຕ່າງໆ ຫຼາຍຮູບແບບວ່າຊັ້ນຊະ. ກຸ່ມນີ້ຖ່າຍຮູບດົນ ຖ່າຍແຕ່ດົນແຫຼະເນາະ. ອັນນີ້ກໍນັກທ່ອງທ່ຽວລາວນີ້ ນັກທ່ອງທ່ຽວລາວ ເຂົາກໍມາເປັນກຸ່ມໜ້ອຍໜຶ່ງ ແລ້ວກໍໄດ້ຍ່າງຖ່າຍຮູບເມື່ອຍ ແລ້ວກໍມານັ່ງໂສກັນ ໂສກັນ ຫຍອກກັນຢູ່ນີ້ແຫຼະ ຢູ່ກ້ອງປະຕູໄຊນີ້ແຫຼະ. ມີບ່ອນນັ່ງຫຼິ້ນຢູ່ນີ້ ລົມກັນ ຫຍອກກັນຢູ່ນີ້ແຫຼະເນາະ ຜູ້ບ່າວຜູ້ສາວ ມ່ວນຊື່ນເນາະ. ອັນນີ້ກໍນັກທ່ອງທ່ຽວຈີນຊຸດແດງ ຍ່າງປົນກັນຢູ່ແຫຼະກັບນັກທ່ອງທ່ຽວລາວ ຍ່າງປົນກັນໄປກັນມາຢູ່. ສຳລັບວິດີໂອນີ້ກໍບໍ່ຍາວປານໃດ 4 ນາທີປາຍໜ້ອຍໜຶ່ງເນາະ. ຂໍຈົບໄວ້ນີ້ກ່ອນ ພົບກັນໃໝ່ໂອກາດໜ້າ. ຊ່ວຍກົດໄລກົດແຊໃຫ້ເດີ. ໂຊກດີທຸກທ່ານ.